ດີຈັ່ງໃດ ເວົ້າພາສາລາວ ຟັງໃຫ້ ອາຈານ ນ້ອງຢາກຮູ້ວ່າເຊຊາມິນນະ ກິນແລ້ວມັນດີຈັ່ງໃດ? ໂອ້ຍ ເຈົ້າບໍ່ຮູ້ແທ້ບໍ່ນີ້? ແມ່ນແຫຼະ ອາຈານຍັງບໍ່ຮູ້ເທື່ອ. ຄືເຊຊາມິນນີ້ ເຂົາວ່າມັນສະກັດຈາກງາດຳ ຕົວມັນເອງນີ້ ສະພາບຂອງມັນຄືໄຂມັນ ເປັນໄຂມັນບໍລິສຸດ ເປັນໄຂມັນທີ່ບໍ່ອີ່ມຕົວ ເຂົາວ່າຈັ່ງຊັ້ນເດ້. ໂດຍ. ຄັນຄົນເຮົານີ້ບໍ່ສາມາດນຳໄຂມັນໄປໃຊ້ໃນຮ່າງກາຍໄດ້ ເຮັດໃຫ້ເກີດ ພາສາໜຶ່ງຊິວ່າຂາດແຄວຊຽມໃນຮ່າງກາຍເຮົາ. ການຂາດແຄວຊຽມເລີຍ ກ້າມເນື້ອກະຕຸກເກັງນະ ເປັນຕະຄິວ ຂີ້ລືມ ລະບົບປາຍປະສາດບໍ່ດີນະ. ແນວທີສອງອີກ ກ່ຽວກັບເລື່ອງຮໍໂມນມັນບໍ່ດີອີກ. ຮໍໂມນສ່ວນຫຼາຍກໍເວົ້າແລ້ວນີ້ ຄິດເຖິງຮໍໂມນຫຍັງຫຼາຍທີ່ສຸດ? ບໍ່ຮູ້ເລີຍອາຈານ. ສ່ວນຫຼາຍກໍຄິດເຖິງວ່າການມີຄູ່ແລ້ວ ແຕ່ງງານແລ້ວ ເປັນຈັ່ງໃດ ບໍ່ຢູ່ນຳກັນ ລຳຄານ ຫງຸດຫງິດຫຼາຍ ຫັນໜ້າປິ່ນຫຼັງໃຫ້ກັນນະເດ້ນີ້ ແມ່ນບໍ່ລະ? ໂຕນີ້ອັນດັບໜຶ່ງເລີຍ ມາທຳຄວາມຮູ້ກໍກ່ຽວກັບເລື່ອງການສ້າງແຄວຊຽມຂອງເຊຊາມິນ. ຕົວເຊຊາມິນນີ້ເຮັດໃຫ້ກິນເຂົ້າໄປແລ້ວນີ້ ຂອງເຮົານີ້ບໍ່ແມ່ນເປັນສະກັດຈາກຜົງງາດຳເດ້ນີ້ ຂອງເຮົານີ້ສະກັດຈາກງາ ແລ້ວກໍໄດ້ມາເປັນສານສະກັດ ເອີ້ນວ່າສານເຊຊາມິນ. ປົກກະຕິແລ້ວນີ້ ເຊຊາມິນຈາກງານີ້ 1 ກິໂລ ຊິໄດ້ປະລິມານເຊຊາມິນ 1 ກຳເທົ່ານັ້ນນະ. ເພາະນັ້ນຂອງເຮົານີ້ 5 ມິນລີກຣຳນີ້ຕ້ອງໃຊ້ເຊຊາມິນຕົວນີ້ 5 ກິໂລ ໃຊ້ງາດຳນີ້ 5 ກິໂລ ມາສະກັດແລ້ວນີ້ໄດ້ 25 ມິນລີກຣຳ. ເພາະນັ້ນຂອງເຮົານີ້ມີຄວາມເຂັ້ມຂຸ້ນຫຼາຍ. ເພາະນັ້ນກິນເສັດຮຽບຮ້ອຍ ໜຶ່ງເລີຍນະ ໜຶ່ງເລີຍ ລະບົບການສ້າງໄຂມັນທີ່ດີແລ້ວ ໄປສ້າງແຄວຊຽມໃນຮ່າງກາຍເຮົາ ກະດູກແຂງແຮງ. ຄັນກະດູກເຮົາແຂງແຮງນີ້ ໃນກະດູກຂອງເຮົານີ້ ມີການສ້າງ ເຂົາຮຽກວ່າໄຂກະດູກນີ້ ໄຂກະດູກສ້າງເມັດເລືອດຂາວ ໄຂກະດູກສ້າງເມັດເລືອດແດງ ເມັດເລືອດແດງນີ້ສ້າງຂຶ້ນມາແລ້ວ ເມັດເລືອດແດງມີໜ້າທີ່ນຳອາຫານ ນຳອາກາດໄປລ້ຽງເຊວຕ່າງໆຂອງຮ່າງກາຍເຮົາ. ເພາະນັ້ນ ຄັນເຊວຕົວນີ້ດີ ເມັດເລືອດດີ ແຂງແຮງ ກໍຂົນຖ່າຍອາຫານໄປໃຫ້ຮ່າງກາຍດີຂຶ້ນ ຮ່າງກາຍກໍສົດໃສ ຟື້ນຟູເຊວຕ່າງໆໄດ້ງ່າຍ. ເຫັນບໍ່? ມັນຊິແຂງແຮງເຕີມຂຶ້ນ ຜິວພັນຊິດີຂຶ້ນ. ແນວທີສອງ ໄຂກະດູກສ້າງເມັດເລືອດຂາວທີ່ມີຄຸນນະພາບ. ເມັດເລືອດຂາວມີໜ້າທີ່ເຮັດຫຍັງ? ດັກຈັບເຊື້ອໂລກໃນຮ່າງກາຍຂອງເຮົາ. ສິ່ງແປກປອມອີ່ຫຍັງເຂົ້າມານີ້ ມັນກໍຊ່ວຍສະກັດ ແລ້ວກໍທຳລາຍອອກໄປ ເຮັດໃຫ້ມີພູມຕ້ານທານສູງຂຶ້ນນະ. ລວມກັນເຖິງການສ້າງເນື້ອເຍື່ອທີ່ຜິດປົກກະຕິ. ເມັດເລືອດຂາວຕົວນີ້ກໍຈະໄປຫໍ່ຫຸ້ມເຊວ ຍົກຕົວຢ່າງວ່າເປັນເຊວເນື້ອຮ້າຍວ່າຈັ່ງຊັ້ນ. ຕົວນີ້ກໍຈະໄປຫໍ່ຫຸ້ມ ແລ້ວກໍຂະຈັດເຊວເນື້ອຮ້າຍອອກເຮົາ ກໍສົ່ງຜົນທຳໃຫ້ຮ່າງກາຍເຮົານີ້ລະບົບເລືອດດີ. ແລ້ວສ່ວນໜຶ່ງທີ່ຄົນບໍ່ຮູ້ເລີຍ ບໍ່ໄດ້ມີໃຜເວົ້າ ເມັດເລືອດຄັນຂາດໄຂມັນທີ່ດີແລ້ວ ເຮັດໃຫ້ເມັດເລືອດມັນບວມ ປິ່ນຕົວບໍ່ໄດ້ ຍ້າຍໄປໃດກໍອືດທີລະໜ້ອຍທີລະໜ້ອຍ ເຮັດໃຫ້ເກີດພາວະຄວາມດັນຂຶ້ນເດ້. ຄວາມດັນບ້ານເຮົາຮຽກຫຍັງ? ຕັ້ງສູງ. ຕັ້ງສູງ ສູງຂຶ້ນອີກ ກໍສົ່ງຜົນທຳໃຫ້ເກີດການເສຍຊີວິດໄດ້ງ່າຍຂຶ້ນ. ອາການຂອງຄວາມດັນສູງນີ້ ເຈັບຫົວຂ້າງດຽວກໍເປັນ ເຈັບຫົວຫຼາຍ ເຈັບຫົວແຮງ. ຄັນເປັນດົນແລ້ວ ເລືອດມັນຂັບຖ່າຍໄປສ່ວນຕ່າງໆຂອງຮ່າງກາຍບໍ່ພໍແລ້ວ ກໍເຮັດໃຫ້ປາຍປະສາດນີ້ສູນເສຍໄປເດ້. ປາຍປະສາດ ນິ້ວມື ນິ້ວເທົ້າ ຊາໄປເບິດ ເປັນຕະຄິວ ຈົນສຸດແລ້ວໄປລ້ຽງປາຍປະສາດບໍ່ໄດ້ ເຮັດໃຫ້ເປັນໂລກຫຼອຍເດ້ ອຳມະພຶກ ອຳມະພາດນຳອີກນະ. ຄວາມດັນສູງຂຶ້ນ ສູງຂຶ້ນ ບໍ່ດີຕໍ່ຮ່າງກາຍ. ເພາະນັ້ນ ຄັນກິນເສັດຮຽບຮ້ອຍແລ້ວ ໜ່ວຍເລືອດມັນແຂງແຮງ ເມັດເລືອດແດງແຂງແຮງ ມັນສາມາດຫໍ່ຕົວໄດ້ ຂະຫຍາຍຕົວໄດ້ ຍືດຫຍຸ່ນດີ ຫຼືວ່າຈັ່ງຊັ້ນ. ເພາະນັ້ນ ຫົວໃຈປ້ຳເທື່ອໜຶ່ງປຶບ ເລືອດມັນກໍໄຫຼວຽນໄດ້ພ້ອມ. ແຕ່ຄັນຂາດຕົວນີ້ປຶບ ເມັດເລືອດມັນແຂງກະດ້າງ ເລືອດຫົວໃຈປ້ຳປຶບ ມັນແລ່ນໄປບໍ່ສະດວກ ມັນໄປທີລະໜ້ອຍ ທີລະໜ້ອຍ ບິດຕົວບໍ່ໄດ້. ເພາະນັ້ນ ການບິດຕົວບໍ່ໄດ້ ມັນໄປຈຸກໄວ້ ຈຸກໄວ້ ຄວາມດັນມັນສູງຂຶ້ນຫຼາຍໂພດ. ຄວາມດັນສູງຂຶ້ນໄປ ອັດເຂົ້າໄປ ອັດເຂົ້າໄປ ກໍເຮັດໃຫ້ກ່ຽວກັບເລື່ອງຫຼອດເລືອດແຕກໄດ້. ພໍຫຼອດເລືອດແຕກໄດ້ເປັນຈັ່ງໃດ? ຫຼອຍມາແລ້ວ ອຳມະພຶກ ອຳມະພາດມາຮຽບຮ້ອຍ. ເພາະນັ້ນ ເຊຊາມິນເຮົານີ້ຈຳເປັນຫຼາຍແນ່ ຄັນຜູ້ໃດທີ່ຂາດແຄວຊຽມນະ ຍົກຕົວຢ່າງ ປວດຂໍ້ ປວດເປັນປະດົງນະ ນອນກ້າມເນື້ອກະຕຸກເກັງ ແລ້ວກໍເປັນ ເຂົາວ່າເປັນອີ່ຫຍັງແນ່ ຕະຄິວ ເປັນຕະຄິວດຸໆ ນັ້ນເປັນອາການຂອງການຂາດແຄວຊຽມ. ເຮົາກິນເຂົ້າໄປແລ້ວ ຄັນເສີມບໍ່ໄດ້ ເສີມໃຫ້ກະດູກມັນແຂງແຮງບໍ່ໄດ້ ມັນກໍມາພອກຢູ່ພາຍນອກ ເຮັດໃຫ້ຂໍ້ບວມ ຂໍ້ອັກເສບແບບນີ້. ອາການແບບນີ້ຕ້ອງເຝົ້າກິນເດີນະ. ສ່ວນທີ່ວ່າເປັນການສ້າງຮໍໂມນແລ້ວ ສິ່ງສຳຄັນເລີຍນະ ກິນເຂົ້າໄປຮຽບຮ້ອຍປັບ ການສ້າງຮໍໂມນໃນການເຜົາຜານຮ່າງກາຍເຮົານີ້ ເປັນການຍ່ອຍສະຫຼາຍໄຂມັນໃນຕົວພ້ອມ ເຮັດໃຫ້ນ້ຳໜັກລົດລົງໄດ້ພ້ອມ. ແຕ່ກິນແບບຖືກແນວເດີ. ເພາະ າະນັ້ນວິທີການກິນຂອງມັນກໍຄືກ່ອນອາຫານທຸກຄາບ ຄາບລະສອງໜ່ວຍກໍພໍແລ້ວ ຫຼືຖ້າເປັນເທື່ອແລກເລີຍ ຄົນບໍ່ເຄີຍກິນ ຄາບລະໜຶ່ງໜ່ວຍກໍພໍແລ້ວ ກ່ອນອາຫານນະ ກ່ອນອາຫານເດີ. ອາຫານເສີມທຸກຊະນິດໃຫ້ກິນກ່ອນອາຫານນະ ເພື່ອທີ່ຈະໄດ້ນຳໄປໃຊ້ໄດ້ໂລດ. ເພາະນັ້ນ ຂໍ້ພຶດປະຕິບັດເລັກໆນ້ອຍໆ ແລ້ວກໍຄຸນສົມບັດຂອງເຊຊາມິນຕົວນີ້ ກໍຢາກຝາກທຸກຄົນເດີ ມີໂອກາດກິນຊະ ບຳລຸງຮ່າງກາຍເຮົາ ກ່ອນທີ່ເຮົາຊິບໍ່ໄດ້ກິນມັນ. ໂຊກດີເດີ.